ຂ່າວດ່ວນ ແລະ ໜ້າເສົ້າທີ່ສຸດໃນປະເທດລາວຂອງພວກເຮົາ. ຄ່ຳຄືນທີ່ຜ່ານມາເກີດເຫດໄຟໄໝ້ທັງໝູ່ບ້ານ ມີ 50 ຫຼັງຄາຖືກໄຟໄໝ້ວອດວາຍໄປໝົດ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍເຈເບົາລາວ. ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານ ກ່ຽວກັບເລື່ອງເຫດບ້ານການເມືອງ ທຸກສິ່ງທຸກຢ່າງທີ່ເກີດຂຶ້ນຢູ່ໃນປະເທດລາວຂອງພວກເຮົາ. ແລ້ວມື້ນີ້ກໍຄ່ອນຂ້າງວ່າໄດ້ຍິນຂ່າວເລື່ອງເສົ້າສະຫຼົດໃຈ ປະຊາຊົນຫຼາຍພັນຄົນໃນໝູ່ບ້ານແຫ່ງໜຶ່ງຢູ່ໃນພາກໃຕ້ຂອງປະເທດລາວຂອງພວກເຮົາ ຂາດທີ່ຢູ່ອາໄສ ຂາດເຮືອນຊານບ້ານຊ່ອງ ຂາດໝ່ອງຢູ່ໝ່ອງນອນ. ທ່ານຜູ້ຊົມ ຕໍ່ນີ້ໄປຄົງຈະທຸກຍາກແສນເຂັນເນາະ. ເຫດການມັນເກີດຂຶ້ນແນວໃດ? ທີ່ຜ່ານມານີ້ເຮົາຮູ້ກັນດີຢູ່ແລ້ວແຫຼະ, ຕັ້ງແຕ່ກ້າວເຂົ້າສູ່ລະດູໜາວຂອງປີທີ່ຜ່ານມາ ເກີດເຫດເພີງໄໝ້ ເຫດໄຟໄໝ້ບໍ່ເວັ້ນວັນ ຈົນເຮັດໃຫ້ຫຼາຍຄົນວ່າປີນີ້ເປັນປີອາຖັນ ເປັນປີ ເຂົາເອີ້ນວ່າ ໂຊກຮ້າຍສຳລັບປະເທດລາວຂອງພວກເຮົາ. ປານນັ້ນພາກັນວ່າ ໂອ້ ລາວຂອງພວກເຮົາຫຼຸດພົ້ນຈາກຄຳສາບພະຍາສີໂຄດຕະບອງແລ້ວ, ແຕ່ວ່າມາເບິ່ງຄວາມເປັນຈິງແລ້ວ ມັນບໍ່ແມ່ນແນວນັ້ນ. ມັນເກີດເຫດໄຟໄໝ້ຂຶ້ນຕໍ່ເນື່ອງ. ອັນນີ້ມັນໝາຍເຖິງເຫດຮ້າຍເດ້, ບໍ່ແມ່ນໝາຍເຖິງວ່າເຮົາຫຼຸດພົ້ນອອກຈາກຄຳຊົງຄຳສາບ. ອັນນີ້ມັນມາເສີມເຕີມສ້າງຄຳສາບ, ທ່ານຜູ້ຊົມ. ເຮັດໃຫ້ທຸກຄົນ ບາງຄົນກໍດຶງໄປເຊື່ອມຕໍ່ວ່າເປັນເພາະຄົນລາວເຮົາ ມີບາງຄົນນະເຜົາເງິນບາດໄທ, ເງິນບາດໄທມັນແຮງແນວນັ້ນແນວນີ້ ຈົນກໍ່ໃຫ້ເກີດໄຟໄໝ້ ແລະ ຄັ້ງນີ້ເປັນຄັ້ງທີ່ຍິ່ງໃຫຍ່ທີ່ສຸດທີ່ເຫດການໄຟໄໝ້ຢູ່ບໍລິເວນປະເທດອາຊຽນຂອງເຮົາ ຄືໄໝ້ທັງໝົດຄື 50 ຫຼັງຄາເຮືອນ ຄືໄໝ້ໝົດໝູ່ບ້ານເລີຍ. ບ້ານໜຶ່ງມັນຈະມີຫຼາຍຫຼັງຄາເຮືອນ, ມັນຄືໄໝ້ໝົດເກືອບທຸກຫຼັງຄາເຮືອນ, ເຫຼືອແຕ່ບໍ່ກີ່ເທົ່າໃດຫຼັງຄາເຮືອນ, ທ່ານຜູ້ຊົມເອີຍ. ລະຄົນກໍບໍ່ຈັກກີ່ພັນຄົນ, ໄຮ່ນາຕາກ້າ, ຮົ້ວສວນ, ເລົ້າເຂົ້າ, ເລົ້າເຄື່ອງ, ອູ້ຍ ໄປໝົດເລີຍ. ເຫັນຄລິບແລ້ວຂ້ອຍກໍນ້ຳຕາຢາກນອງໜ້າ. ຕໍ່ນີ້ໄປບໍ່ຮູ້ວ່າໃຜຈະມາຊ່ວຍເຫຼືອໃຜບັດນີ້ເນາະ. ໄຟໄໝ້ໃຫຍ່ຂະໜາດນີ້, ໄໝ້ເຮືອນໄປໝົດ 50 ຫຼັງຄາເຮືອນ, ບໍ່ເຫັນລົດດັບຫອກ, ບໍ່ເຫັນລົດດັບເພີງ, ບໍ່ເຫັນຜູ້ໃດໄປຊ່ວຍເຫຼືອ, ບໍ່ເຫັນອົງການຈັດຕັ້ງອີ່ຫຍັງພາກັນໄປຊ່ວຍເນາະ. ຕອນຄ່ຳຄືນມື້ຄືນນີ້, ຄັນໄປກໍຈະໄປມື້ເຊົ້ານີ້, ຈັບປຶ້ມແນບໃສ່ຂ້າງ, ຍ່າງແຄະແລະແຄະແລະໄປຖາມ, ໄໝ້ເທົ່າໃດສູ? ໄໝ້ຫຼາຍປານໃດ? ໄປຈົດເກັບກຳຂໍ້ມູນ ແລ້ວກໍມາອອກລາຍງານເອົາໜ້າເອົາຕາ, ແຕ່ບໍ່ມີຫຍັງຄືບໜ້າ. ຕໍ່ນີ້ໄປເຮືອນຊານບ້ານຊ່ອງຈະເຮັດແນວໃດຍັງບໍ່ຮູ້ເນາະ. ເລື່ອງນີ້ເກີດຂຶ້ນຢູ່ທີ່ເນາະ ໄຟໄໝ້ເຮືອນປະຊາຊົນ 50 ກວ່າຫຼັງຄາເຮືອນບໍ່ມີບ່ອນຢູ່, ໄຟໄໝ້ເຮືອນເສຍຫາຍໝົດທີ່ບ້ານຕະລຸຍ ເມືອງກະລຶມ ແຂວງເຊກອງ. ເຫດເກີດເວລາປະມານ 1 ໂມງຂອງວັນທີ 3 ເມສາ 2025 ທີ່ຜ່ານມາ. ສຳລັບຂອງໄຟໄໝ້ແມ່ນບໍ່ທັນຮູ້ວ່າຊັ້ນ. ປັດຈຸບັນນີ້ ໜ່ວຍງານທີ່ກ່ຽວຂ້ອງເລັ່ງໃຫ້ການຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ, ສະແດງຄວາມເສຍໃຈກັບເຫດການຄັ້ງນີ້ດ້ວຍ. ທ່ານຜູ້ຊົມ, ເກີດເຫດຍິ່ງໃຫຍ່ມະຫາສານແບບນີ້, ບໍ່ເຫັນຜູ້ໃດອອກມາອອກຂ່າວ, ອອກຂ່າວໂທລະພາບແຫ່ງຊາດກໍບໍ່ໜິງບໍ່ຕິງ. ໂອ້ຍ ໜ້າເປັນຫ່ວງເດ້ເນາະ. ຄັ້ງນີ້ ຢາກເອົາຄລິບນີ້ມາໃຫ້ທຸກຄົນ ມາຝາກຝັງໃຫ້ທຸກຄົນເບິ່ງສາກ່ອນ ເປັນອຸທາຫອນສອນໃຈ. ທີ່ຜ່ານມານະ ໄໝ້ດ້າມສອງສາມຫຼັງ ເຮົາກໍວ່າຍິ່ງໃຫຍ່ແລ້ວ, ຄັ້ງນີ້ 50 ຫຼັງ ຄືໝົດທັງໝູ່ບ້ານ ແລ້ວຍັງບໍ່ທັນຮູ້ເທື່ອວ່າມີຄົນຕິດຢູ່ໃນເຮືອນບໍ່, ມີຄົນເສຍຊີວິດຕໍ່ເຫດການຄັ້ງນີ້ບໍ່. ໄໝ້ທັງ 50 ຫຼັງ ລະ 1 ໂມງກາງຄືນ ມັນເປັນໄປບໍ່ໄດ້ທີ່ຄົນຈະໜີອອກມາທັນ, ມັນຕ້ອງມີແຫຼະ, ແຕ່ຍັງບໍ່ທັນມີໃຜສຳຫຼວດ, ຜົນສຳຫຼວດອອກມາເທື່ອ, ຍັງເກັບກຳຂໍ້ມູນຍັງບໍ່ທັນແລ້ວເທື່ອ, ຕ້ອງລໍຖ້າອີກປີໜຶ່ງພຸ້ນລະຈຶ່ງຈະອອກມາ. ໄປເບິ່ງຄລິບນີ້ແລ້ວພວກເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ເຮີ້ຍ ເພິ່ນວ່າໜຶ່ງ ຊອກໝົດນີ້ ນີ້ ເຂົາຊ່ວຍດັບໄຟແຖວລ້ອມຮົ້ວຫຍັງຕ່າງໆ. ຂ້ອຍໄປເຮັດຊ່ວຍເຂົາ ເຂົາເປັນນາຍບ້ານເບິ່ງແຍງປະຊາຊົນ ແຕ່ວ່າບໍ່ສາມາດເຮັດໄດ້ ນີ້ໄຟໄໝ້ໝົດ ບໍ່ໄດ້ເຫຼືອຊາກ. ນີ້ເປັນເຮືອນ ເຮືອນເຈົ້າຂອງຢູ່ນີ້ແຫຼະ ນີ້ ອັນນີ້ໝົດ ບໍ່ໄດ້ເຫຼືອນີ້. ຊ່ວຍເຫຼືອແດ່ເດີ ພໍ່ແມ່ພີ່ນ້ອງ ຜູ້ໃດມີນ້ຳຈິດນ້ຳໃຈ ຊ່ວຍເບິ່ງເອົານີ້. ເກີດອຸບັດຕິເຫດໄຟໄໝ້ຕອນ 12 ໂມງກາງດຶກ ເຄື່ອງຂອງບໍ່ໄດ້ເຫຼືອຊາກ ນີ້ໝົດ. ແຕ່ວ່າຄົນເຮົາຍັງບໍ່ທັນໄດ້ກວດ ຕອນນີ້ກຳລັງເກີດອຸບັດຕິເຫດນີ້ ບໍ່ໄດ້ກວດວ່າຈຳນວນຄົນນີ້ຄົບຫຼືບໍ່. ນີ້ ເຈົ້າຂອງເອງເຂົາໄປຊ່ວຍ ແຕ່ວ່າຊ່ວຍບໍ່ສາມາດຊ່ວຍໄດ້. ນີ້ເຮົາເຮັດ ເຮົາຊ່ວຍລ້ອມຮົ້ວລ້ອມຫຍັງ ກວດກາຕິດຕາມເຈົ້າຂອງ ເຂົ້າໄຟເຂົ້າຫຍັງ ໂອ້ ບຸດ້ວຍຕົວເອງເລີຍ. ນີ້ ບ່ອນໄຟໄໝ້ຢູ່ໃນ ແລ້ວເຮົາກໍບໍ່ກ້າ ອັນນີ້ເຮົາອ້ອມແຖວນອກນະ ໄປດຽວເບິ່ງຄົນໄປຫຍັບໄປນອກ ເຈົ້າຂອງນີ້ຢູ່ແຖວຕິດໄຟນີ້ແຫຼະ ແຕ່ວ່າຢູ່ໃນການເບິ່ງແຍງດູແລ ຊາວບ້ານ ຫຼື ລູກເມຍ ນີ້ແຫຼະເດີ ດ່ວນ. ກະຊັບເຂົ້າແດງ. ມັນລະ ມັນຈຸ່ມໄຂ່ຢູ່ເນາະ ຈັກແລ້ວ. ນີ້ບ່ອນແມ່ປະຊາຊົນ ບ່ອນແປງຮີດຄອງ ນີ້ເຂົາມາເຕົ້າໂຮມ ບໍ່ມີເຮືອນຊານ ບໍ່ມີເຮືອນຊານບ້ານຊ່ອງ ມີໝົດ ຍັງແຕ່ສາລາກວນ. ທຸກຄົນເຫັນແລ້ວຫຼືຍັງ? ໝົດບ້ານຫັ້ນບໍ່ຮູ້ວ່າເຫຼືອຈັກຄົນບໍ່ ຫຼືເຂົາເຈົ້າໜີລອດປອດໄພໄປທາງໃດ? ເຫັນແຕ່ຜູ້ດຽວນີ້ ທີ່ລາວບຸກຝ່າກອງໄຟ ພະຍາຍາມດັບບໍ່ໃຫ້ມັນລຸກລາມໄປບ່ອນອື່ນຕື່ມ ທ່ານຜູ້ຊົມເນາະ ແລ້ວກໍບໍ່ເຫັນຜູ້ໃດມາຢືນຢູ່ນຳລາວ ບໍ່ເຫັນຜູ້ໃດມາຄຸມເພີງຢູ່ນຳລາວ ມີແຕ່ລາວຜູ້ດຽວຢູ່ ແລ້ວຄົນອື່ນໄປໃສ ປະຊາຊົນເນາະ? ຈົນເຫັນຄລິບມື້ເຊົ້ານີ້ ເຫັນປະຊາຊົນກອງກັນຢູ່ທາງເດີ່ນບ້ານລວມ ເຂົາເອີ້ນວ່າເດີ່ນກາງບ້ານເນາະ ເປັນສະໜາມຫຼວງນ້ອຍໆປະຈຳໝູ່ບ້ານ ແລ້ວທາງຂ້າງໆຫັ້ນກໍເຫັນ ປາດໂທ້ ພວກເຈົ້າ ເຮືອນ 50 ຫຼັງກາຍເປັນກອງເພີງ ຕໍ່ນີ້ໄປໃຜຈະມາຊ່ວຍເຫຼືອ? ແມ່ນ ປັດຈຸບັນນີ້ເຂົາບອກວ່າ ໜ່ວຍງານທ້ອງຖິ່ນກຳລັງເລັ່ງລັດການຊ່ວຍເຫຼືອຂັ້ນເບື້ອງຕົ້ນ ຟັງແຕ່ວ່າຂັ້ນເບື້ອງຕົ້ນ ຈະໄດ້ເຂົ້າເຮືອນລະເປົາຢູ່ບໍ່? ແລ້ວຊິໄປຢູ່ໄປນອນແນວໃດ? ຢ່າງໜ້ອຍໆກໍໄດ້ເຂົ້າຜູ້ລະເປົາ ໄດ້ໝີ່ ໄດ້ເມີ ໄດ້ເກືອແປ້ງນົວ ແລ້ວກໍໄດ້ຜ້າເຕັນ ພໍຈະໄປປຸກຕູບສົ້ນ ອັນສ່ວນວ່າສັງກະສົງ ສັງກະສີ ເສົາເຮືອນ ເສົາຊານ ເຫຼັກຊານນະ ຄືຊິໝົດຫວັງລະ 50 ຫຼັງຄາເຮືອນ ທ່ານຜູ້ຊົມເອີຍ. ອັນນີ້ຄືເຫດເສົ້າສະຫຼົດໃຈ ໄຟໄໝ້ຄັ້ງທີ່ຍິ່ງໃຫຍ່ທີ່ສຸດຢູ່ໃນກຸ່ມປະເທດອາຊຽນຂອງພວກເຮົາກໍວ່າໄດ້ເນາະ. ເອົາ ຄລິບນີ້ກໍເອົາມາຝາກມາຕ້ອນພຽງສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ຈົ່ງໃຊ້ຊີວິດຢ່າງມີ ເຂົາເອີ້ນວ່າມີສະຕິ ລະມັດລະວັງໂຕ. ອັນນີ້ຄືອຸທາຫອນໃຫ້ແກ່ປະຊາຊົນ ບໍ່ວ່າຈະຢູ່ໃນເມືອງ ຫຼື ບ້ານນອກ. ເອົາ ຄລິບນີ້ຂໍຝາກຝັງໄວ້ສ່ຳນີ້. ສະບາຍດີ.